ຂ່າວດ່ວນ, ຕ້ອນຮັບງານມະຫະກຳກິລາແຫ່ງຊາດວຽງຈັນເກມ, ລົດ BRT ພ້ອມບໍລິການຂີ່ຟຣີ 10 ມື້ເຕັມ. ເພື່ອເປັນການອຳນວຍຄວາມສະດວກ ແລະ ສົ່ງເສີມການເຂົ້າຮ່ວມງານມະຫະກຳກິລາແຫ່ງຊາດວຽງຈັນເກມ, ທາງນະຄອນຫຼວງວຽງຈັນໄດ້ປະກາດຂ່າວດີ, ລົດໂດຍສານດ່ວນພິເສດ BRT ຈະເປີດໃຫ້ບໍລິການຂີ່ຟຣີເປັນເວລາ 10 ມື້ເຕັມ, ເຊິ່ງຈະເລີ່ມຕັ້ງແຕ່ວັນທີ 15 ຫາ 25 ພະຈິກ 2025. ຂໍ້ມູນສຳຄັນສຳລັບການບໍລິການຟຣີ. ໄລຍະເວລາບໍລິການຟຣີ, ວັນທີ 15 ພະຈິກ 2025 ຫາວັນທີ 25 ພະຈິກ 2025. ຈຸດປະສົງ, ອຳນວຍຄວາມສະດວກໃຫ້ແກ່ຄະນະນັກກິລາ, ຄູຝຶກ, ພະນັກງານ, ແຟນກິລາ ແລະ ພໍ່ແມ່ປະຊາຊົນທີ່ຕ້ອງການເດີນທາງໄປຮ່ວມຊົມ ແລະ ເຊຍການແຂ່ງຂັນກິລາຕ່າງໆ ພາຍໃນນະຄອນຫຼວງວຽງຈັນ. ເສັ້ນທາງຈະບໍລິການຕາມເສັ້ນທາງຫຼັກຂອງລະບົບ BRT ເຊິ່ງເຊື່ອມຕໍ່ຈຸດສຳຄັນ ແລະ ສະຖານທີ່ຈັດການແຂ່ງຂັນຕ່າງໆ. ເປີດໂອກາດໃຫ້ທົດລອງໃຊ້ລະບົບຂົນສົ່ງທັນສະໄໝ. ການບໍລິການຂີ່ຟຣີໃນໄລຍະວຽງຈັນເກມຄັ້ງນີ້ ຍັງເປັນໂອກາດອັນດີໃຫ້ແກ່ປະຊາຊົນໄດ້ທົດລອງໃຊ້ບໍລິການຂົນສົ່ງມວນຊົນທີ່ທັນສະໄໝ, ປອດໄພ, ສະດວກສະບາຍ ແລະ ເປັນມິດກັບສິ່ງແວດລ້ອມກ່ອນການເປີດໃຫ້ບໍລິການຢ່າງເປັນທາງການ. ໂດຍສະເພາະ, ລົດໄຟຟ້າ BRT ໄດ້ແລ່ນໃນເສັ້ນທາງສະເພາະ, ຊ່ວຍຫຼຸດຜ່ອນການສັນຈອນແອອັດ ແລະ ຮັບປະກັນການເດີນທາງທີ່ວ່ອງໄວ. ຄາດໝາຍຜົນປະໂຫຍດ. ຫຼຸດຜ່ອນການສັນຈອນ, ຊ່ວຍຫຼຸດຜ່ອນຈຳນວນລົດສ່ວນຕົວທີ່ເຂົ້າສູ່ໃຈກາງເມືອງໃນຊ່ວງງານກິລາ. ສະດວກສຳລັບແຟນກິລາ, ແຟນກິລາສາມາດເດີນທາງໄປເຖິງສະຖານທີ່ແຂ່ງຂັນໄດ້ງ່າຍ ແລະ ປະຢັດຄ່າໃຊ້ຈ່າຍ. ສົ່ງເສີມການໃຊ້ຂົນສົ່ງມວນຊົນ, ເປັນການສ້າງຄວາມຄຸ້ນເຄີຍ ແລະ ສົ່ງເສີມໃຫ້ປະຊາຊົນຫັນມາໃຊ້ບໍລິການ BRT ໃນໄລຍະຍາວ. ຂໍເຊີນຊວນທຸກທ່ານຮ່ວມສະໜັບສະໜູນການແຂ່ງຂັນກິລາ ແລະ ມາໃຊ້ບໍລິການຂີ່ລົດ BRT ຟຣີ ນັບແຕ່ວັນທີ 15 ຫາ 25 ພະຈິກ 2025 ນີ້ ໂດຍພ້ອມພຽງກັນ.